ຕ້ອນຮັບທຸກທ່ານເຂົ້າສູ່ລາຍການ Smile Kitchen ຊິມໄປຍິ້ມໄປເນາະ. ມື້ນີ້ ເຮົາສອງຄົນອີກແລ້ວເນາະ ເຈີກັນອີກແລ້ວ. ໂດຍ ແຕ່ວ່າບັນຍາກາດມື້ຄືນນີ້ແບບປິກນິກ ແບບບັນຍາກາດແບບດີອີ່ຫຼີ. ແບບວ່າອາກາດດີ ແລ້ວກະເຮົາກະກິນອາຫານເຕັມອີ່ມແລ້ວເນາະ ມື້ຄືນນີ້ເນາະ. ໂດຍ ແຕ່ວ່າມື້ນີ້ເຮົາກໍມີ ມື້ນີ້ພິເສດ ເພາະວ່າຫຼັງຈາກທີ່ວ່າເຮົາກິນອາຫານໄປແລ້ວ ມື້ຄືນນີ້ດຸເດືອດລະ. ໂດຍ ເຮົາຍັງມີສິ່ງຂອງທີ່ວ່າເຫຼືອ ຄັນເຮົາເຫຼືອກິນກໍໄດ້ເນາະ ແຕ່ວ່າເປັນເຂົ້າເຢັນເນາະ ທີ່ເຮົາສາມາດເອົາມາປຸງແຕ່ງເປັນອາຫານອັນໜຶ່ງໄດ້. ໂດຍ ກໍຖືວ່າເຂົາເຈົ້າຮ້ອງວ່າເປັນມາມິກໃຫ້ມັນເປັນອາຫານເຊົ້າໄດ້. ແມ່ນແລ້ວ ເພາະວ່າອາຫານເຊົ້າໂຕນີ້ນີ້ ຄັນຊິຖືແລ້ວວ່າຖືວ່າເປັນອາຫານປະຈຳເດັກນ້ອຍບ້ານນອກບ້ານນາ ເຂົາເຈົ້າກໍກິນໄປຕະຫຼອດ. ໂດຍ ມື້ນີ້ເຊຟກໍເລີຍຊິເອົາມາເຮັດເປັນເມນູອາຫານບ້ານໆ ສະໄຕຝຣັ່ງໆໜ້ອຍໜຶ່ງເນາະ. ໂດຍ ເວົ້າເລື່ອງອາຫານເຊົ້າມາເນາະ ສຳລັບມື້ນີ້ແຂກຮັບເຊີນຂອງພວກເຮົາເນາະ ເພິ່ນກໍມີບັນຫາເລື່ອງອາຫານເຊົ້າຄືກັນ ເພາະວ່າແຕ່ລະມື້ບໍ່ຮູ້ວ່າຊິກິນຫຍັງເນາະ. ແຕ່ວ່າມື້ນີ້ເປັນອີກໜຶ່ງເມນູທີ່ວ່າສາມາດເຮັດໄດ້ງ່າຍໆ ແລະເປັນເມນູທີ່ວ່າແປກໃໝ່ວ່າຊັ້ນໆເນາະ. ແລະຕອນນີ້ແຂກຮັບເຊີນຂອງພວກເຮົາພ້ອມແລ້ວ ນັ້ນກໍຄືອ້າຍອິນ ປັນບໍລິຫານ ຫຼືວ່າຕຸ້ຍເອເວີດັນນັ້ນເອງ. ເຈົ້າ ຂໍເຊີນ ຂໍເຊີນ. ໂດຍເນາະ ໄດ້ຍິນວ່າມີບັນຫາເລື່ອງອາຫານເຊົ້າແມ່ນບໍ່? ແມ່ນ ຄ່ອນຂ້າງທີ່ຈະເປັນຄົນນອນກະບໍ່ເດິກຫຼາຍ ແຕ່ວ່າຕື່ນມາແລ້ວບໍ່ຮູ້ຊິເຮັດຫຍັງກິນ ບາງມື້ກະບໍ່ທັນໄດ້ກິນຮອດເຂົ້າເຊົ້າຊີ້ນະ. ໂດຍ ກໍຖື ອັນນີ້ເປັນເມນູທີ່ວ່າງ່າຍທີ່ສຸດ ທີ່ວ່າຕຸ້ຍສາມາດຊິເອົາໄປເຮັດກິນໄດ້ເລີຍ. ໂດຍ ແມ່ນແລ້ວ ຖືວ່າຕອບໂຈດເລີຍສຳລັບມື້ນີ້ເນາະ. ຕອບໂຈດ ແລະມື້ນີ້ເປັນຊື່ເມນູຫຍັງດີສຳລັບອາຫານເຊົ້າ? ມື້ນີ້ເພາະວ່າມື້ວານນີ້ເຮົາໄດ້ໄປ ຜ່ານມາທາງຕະຫຼາດ ອັນນ່າ ແຖວບ້ານເຮົານີ້ເນາະ ຕະຫຼາດຄຸດສາມບາດເນາະ. ໂດຍ ເຈົ້າ ເຮົາໄດ້ໄຂ່ໄກ່ລາດ ໄດ້ໃຫ້ຊື່ເພິ່ນໃໝ່ວ່າເປັນພິຊຊາລາວ. ພິຊຊາລາວ. ໂອ້ ຄັນຜູ້ໃດມັກຄັກໆແທ້ໆ ກໍໃສ່ປາແດກເຂົ້າໄປໜ້ອຍໜຶ່ງກໍຍັງໄດ້. ຫອມເລີຍ. ໂອເຄ ຕົວນັ້ນເນາະ. ເຮົາຊິລົງມືເລີຍບໍ່? ໄດ້ ໄດ້. ໂອເຄ ເອົາ ໃຫ້ຕຸ້ຍຊ່ອຍເອື້ອຍເນາະ ເອົາໄຂ່ ເອົາທຸບໄຂ່ໃສ່ຖ້ວຍນີ້ເລີຍເນາະ. ທຸບຖ້ວຍໃຫ້ມັນແຕກ ຫຼືວ່າທຸບໄຂ່ໃຫ້ມັນແຕກ? ທຸບໄຂ່ໃຫ້ແຕກແລ້ວເອົາໄຂ່ທາງໃນ. ປົກກະຕິແມ່ນອ້າຍຕຸ້ຍອາຫານເຊົ້ານີ້ເຮັດຫຍັງກິນຫຍັງ? ສ່ວນຫຼາຍແລ້ວຈືນໄຂ່ເນາະ. ຈືນໄຂ່ ຈືນໄຂ່ກັບເຂົ້າເຈົ້າ ຫຼືວ່າເຂົ້າໜຽວບາງເທື່ອ. ໂດຍ ແຕ່ວ່າເມນູໄຂ່ນີ້ສາມາດເຮັດໄດ້ຫຼາຍຢ່າງ ແຕ່ວ່າຄົນເຮົາກໍຄິດວ່າຈືນໄຂ່ກັບໄຂ່ດາວ ທອດໄຂ່ຫຍັງຈັ່ງຊີ້. ແມ່ນ ເຮົາຕ້ອງໄດ້ປະສົມຫຍັງບໍ່ເຊຟ? ໃສ່ເກືອເນາະ ເກືອແລ້ວກໍນ້ຳປາໜ້ອຍໜຶ່ງ ເກືອ ແລ້ວກໍຊິເອົາເຂົ້າລົງເນາະ. ໂດຍ ແລ້ວເຂົ້ານີ້ບໍ່ປະສົມຫຍັງເລີຍບໍ່ເຊຟ? ບໍ່ ເຂົ້ານີ້ເປັນ ເຮົາໃສ່ເຂົ້າໜຽວເຢັນຈັ່ງຊີ້ທຳມະດາເລີຍ. ອໍ ປົກກະຕິອ້າຍຕຸ້ຍນີ້ແບບວ່າມັກເຂົ້າຄົວປະຈຳບໍ່? ທີ່ຈິງກະຄ່ອນຂ້າງ ຕອນສະໄໝຮຽນກະເຮັດໃຫ້ນ້ອງໃຫ້ອ້າຍກິນ. ໂດຍ ຫຼັງຈາກຮຽນມາຕອນແລງ. ແຊບບໍ່? ຖາມໜ່ອຍ ແຊບໃດ? ແຊບ ເພາະວ່າເຂົາເຈົ້າບໍ່ຄ່ອຍເຮັດ ແລ້ວມີແຕ່ເຮົາເຮັດ ແລ້ວເຂົາເຈົ້າກໍເລີຍວ່າແຊບ. ໂດຍ ເຂົາເຈົ້າຍ້ອງໃສ່ ບໍ່ແມ່ນເຂົາເຈົ້າລໍ້ໃສ່ຕິ? ແມ່ນ. ກໍຖືວ່າວັດຖຸດິບຫຼັກໆທີ່ເຮົາຈະເຮັດອາຫານເຊົ້ານີ້ກໍບໍ່ໄດ້ຍາກຫຍັງເລີຍ. ເມນູນີ້ກໍຫຼັກໆກໍແມ່ນເກືອ ນ້ຳປາ ເກືອ ນ້ຳປາ ແລ້ວກະ ໄຂ່ນີ້. ໄດ້ທີ່ແລ້ວບໍ່ເຊຟນາ? ໂອ້ ໄດ້ລະ ໄດ້ລະ ພໍດີເຂົ້າ ພໍດີງາມເລີຍ. ເອົາມາ ເອົາໄຂ່ມາໃສ່ເລີຍ ເນາະ ພໍດີເຫຼືອງໆເນາະ ພໍດີເຫຼືອງໆ. ໂອເຄ ໂດຍ ວ່າຊິຖາມເຊຟນາວ່າ ໄຂ່ທົ່ວໄປກັບໄຂ່ນ້ອຍໆ ຫຼືວ່າໄຂ່ໄກ່ລາດແບບນີ້ມັນແຕກຕ່າງກັນແນວໃດ? ມັນຊິແຕກຕ່າງກັນຢູ່ບ່ອນວ່າໄຂ່ໄກ່ລາດກໍເປັນໄຂ່ໄກ່ລາດເນາະ. ໂດຍ ຄັນໄຂ່ໄກ່ພັນກໍເປັນໄຂ່ໄກ່ພັນ. ນີ້ຢາກຮູ້ວ່າ ແຕ່ວ່າເຂົາເຈົ້າຮ້ອງວ່າໂປຣຕີນມັນຊິ ອັນໂຕໃດມັນຊິຫຼາຍກວ່າກັນ? ຄວາມຈິງໂປຣຕີນ ຕາມເຂົາເຈົ້າຄົ້ນພົບອອກມາແລ້ວວ່າ ຊິເປັນໄຂ່ໄກ່ພັນ ໄຂ່ໄກ່ລາດ ວິຕາມິນຂອງມັນໄດ້ເທົ່າກັນ. ເທົ່າກັນ ອໍ ມີແຕ່ວ່າຄວາມແຊບອາດຊິແຕກຕ່າງກັນ. ອໍ ເຄັດລັບທີ່ວ່າຕຸ້ຍເຄີຍເຮັດຫັ້ນແມ່ນຈະມາປັ້ນແໜ້ນໆ ແມ່ນນະ ແລ້ວບັດນີ້ເວລາເອົາໄຂ່ໃສ່ມັນໂລດໄດ້ກິນແຕ່ໂຕໄຂ່ທາງນອກ. ຕຸ້ຍປັ້ນເຂົ້າເອງເລີຍຫວາ? ແມ່ນ. ເຊຟກິນບໍ່ໄດ້ຍ້ອນເຂົາປັ້ນເຂົ້າ. ລ້າງມືຢູ່ຕິ ປະມານນີ້. ບາງເທື່ອກໍລືມ ບາງເທື່ອກໍລືມ ເພາະວ່າຕົວເອງກິນເອງ ບໍ່ເປັນຫຍັງດອກ. ເພາະວ່າເວລາເຮົາປັ້ນເຂົ້າ ເຮົາຕ້ອງປັ້ນໃຫ້ມັນໜຽວ ເພື່ອໃຫ້ມັນຢູ່ໄມ້. ສະນັ້ນເວລານັ້ນ ໂດຍ ໄຂ່ຊິບໍ່ສາມາດຊຶມຊັບເຂົ້າໄປໃນເນື້ອເຂົ້າໄດ້. ແລະຕອນນີ້ກໍບັນຍາກາດແບບດີຂະໜາດເລີຍໃນຕອນເຊົ້າເນາະ. ແມ່ນ ອາກາດດີ ແລະຕອນນີ້ເຮົາຢືນຢູ່ຈຸດໃດຂອງເຂື່ອນນ້ຳມັງອ້າຍຕຸ້ຍ? ຕອນນີ້ແມ່ນເຮົາຢືນຢູ່ທາງບໍລິເວນທາງເຂົ້າຂອງເຂື່ອນນ້ຳມັງ 3 ເນາະ ເຊິ່ງວ່າ ໂດຍ ໂຕຈຸດເຮົາຢືນນີ້ແມ່ນບໍລິເວນທ້າຍເຂື່ອນຂອງໂຮງຈັກຂອງພວກເຮົາເນາະ ເຊິ່ງວ່າເຂື່ອນຂອງພວກເຮົານີ້ມີກຳລັງຕິດຕັ້ງຢູ່ 40 ເມກ. 40 ເມກເນາະ ເລີຍ. ແມ່ນ. ແລ້ວອ້າຍຕຸ້ຍເຮັດວຽກຢູ່ນີ້ເລີຍບໍ່? ອ້າຍຕຸ້ຍເຮັດວຽກຢູ່ສຳນັກງານໃຫຍ່ເນາະ ບໍລິສັດຜະລິດໄຟຟ້າລາວມະຫາຊົນ ເຊິ່ງວ່າເຂື່ອນໄຟຟ້ານ້ຳມັງ 3 ນີ້ເປັນໜຶ່ງໃນ 10 ເຂື່ອນທີ່ວ່າພວກເຮົາຄຸ້ມຄອງຢູ່. ແມ່ນ. ໂດຍ ແຕ່ວ່າຕຸ້ຍນີ້ກໍມານີ້ເລື້ອຍແມ່ນບໍ່? ມາຂ້ອນຂ້າງຕະຫຼອດ. ຖືວ່າເພິ່ນນີ້ເປັນຜູ້ທີ່ວ່າພາເຮົາມາສະຖານທີ່ນີ້. ມື້ນີ້ກໍໄດ້ຮັບເນາະ ກຽດຈາກນ້ອງເພິ່ນເນາະ ເຖິງມາອອກລາຍການໃຫ້ເຮົາ ແລ້ວກໍເປັນຄົນແນະນຳເຂື່ອນ. ໂດຍ ຂອບໃຈຫຼາຍ ໆ. ໂດຍ ຍິນດີ ຍິນດີ. ໂດຍ ເພາະວ່າໃນອະນາຄົດທາງບໍລິສັດພວກເຮົາກໍມີເປົ້າໝາຍວ່າຢາກຈະເຮັດໃຫ້ບັນດາເຂື່ອນຂອງພວກເຮົານີ້ນະ ເປັນແຫຼ່ງທ່ອງທ່ຽວ ໃຫ້ຄົນໄດ້ເຂົ້າມາພັກຜ່ອນຢ່ອນອາລົມຕາມສະໄຕຄອບຄົວບໍ່ ແບບຊີ້. ໂດຍ ແຕ່ວ່ານິມຂີ່ເຂົ້າມານີ້ບັນຍາກາດແບບປ່ຽນຈາກທາງນອກເລີຍ. ແມ່ນ ທັງຣີສອດ ທັງຫຍັງ ທຸກສິ່ງທຸກຢ່າງແບບວ່າອຳນວຍຄວາມສະດວກໝົດແລ້ວ. ແມ່ນ ແມ່ນ ບໍ່ເຄີຍມາແມ່ນບໍ່? ບໍ່ ບໍ່ເຄີຍມາ ອັນນີ້ຄັ້ງທຳອິດເລີຍ. ບັນຍາກາດສຸດຍອດເລີຍເນາະ. ສຸດຍອດເລີຍ. ຄືຢູ່ໃສກໍເຊບເວົ້າວ່າຄັ້ງ ຄັນຫຼຽວໄປຊີ້ ຄັນແມ່ນຢູ່ຝຣັ່ງເຂົາກໍບອກວ່າອັນນີ້ຢູ່ສະວິດເຊີແລນ ເພາະວ່າມີນ້ຳຫຼັກໃຫຍ່ໆ ແລ້ວກໍມີພູເຂົາອ້ອມຮອບ. ນີ້ ໂດຍ. ບ້ານເຮົາມີຫຼາຍໝ່ອງທີ່ວ່າໜ້າທ່ຽວ ໜ້າຈັດເປັນສະຖານທີ່ທ່ອງທ່ຽວໃຫ້ຄົນໄດ້ເຂົ້າມາຢ້ຽມຊົມໃນ. ຖືກຕ້ອງ. ແຕ່ວ່າຕອນນີ້ ຕອນນີ້ ອາຫານເຊົ້າເຮົາພ້ອມແລ້ວ. ປົກກະຕິນີ້ບໍ່ມີຫຍັງໂຮຍໜ້າແລ້ວຫວາເຊບ? ປົກກະຕິນີ້ຢາກໂຮຍກໍໄດ້ ຢາກໂຮຍບັກເຜັດ ຫຼືວ່າໂຮຍຫອມປ້ອມ ຫອມບົ່ວໃຫຍ່ກໍໄດ້. ຕອນນີ້ຂັ້ນຕອນສຸດທ້າຍເຮົາກໍຕ້ອງໄດ້ມາຊີມຝີມືຂອງພວກເຮົາ. ຖືກຕ້ອງເນາະ. ໂດຍທີ່ນີ້ບໍ່ໄດ້ເຮັດຫຍັງເລີຍ ນີ້ເປັນຄົນເບິ່ງ. ພິດຊາລາວສາມັກຄີ. ເຈົ້າ ໂດຍ ເຈົ້າ ໄວ້ລະ. ຖືວ່າສຸດຍອດເມນູນີ້ ຕອບໂຈດກັບການຕື່ນທີ່ບໍ່ເຊົ້າປານໃດ ແລະກໍເຮັດໄວໆ. ເຮັດງ່າຍໆ ບໍ່ຕ້ອງມີຂັ້ນຕອນອີ່ຫຍັງຫຍຸ້ງຍາກ. ນັ້ນລະເຈົ້າ. ໂດຍ ອັນນີ້ກໍເປັນອີກໜຶ່ງເມນູທີ່ວ່າຫຼາຍໆຄົນເບິ່ງຢູ່ກໍສາມາດເອົາໄປເຮັດໃຫ້ລູກໃຫ້ຫຼານກິນກໍໄດ້ ໃຫ້ຄອບຄົວແບບນີ້ສາມາດເອົາໄປເຮັດກິນໄດ້ເລີຍເນາະ. ແຕ່ວ່າຕອນນີ້ຢາກໃຫ້ຕຸ້ຍຝາກຜົນງານແດ່ວ່າຕອນນີ້ມີຜົນງານຫຍັງແດ່? ເຈົ້າ ເຊິ່ງວ່າຕອນນີ້ເນາະ ຕຸ້ຍເອງກໍເຮັດວຽກຢູ່ບໍລິສັດຜະລິດໄຟຟ້າລາວມະຫາຊົນ ເຊິ່ງວ່າເປັນຮອງຫົວໜ້າພະແນກສື່ສານອົງກອນເນາະ. ກະວຽກປະຈຳຫຼັກໆເລີຍແຫຼະເນາະ ຖ້າຜູ້ໃດຢາກຮູ້ຂໍ້ມູນຫຍັງກ່ຽວກັບບໍລິສັດຜະລິດໄຟຟ້າລາວມະຫາຊົນ ກໍສາມາດເຂົ້າໄປທີ່ເວັບໄຊ www.edlgen.com.la ໄດ້ເລີຍເນາະ. ນີ້ ແລ້ວກະມີການເຫັນວ່າເປັນ MC ໂດຍ ເປັນໂຄສົກອີ່ຫຍັງ ເປັນໂຄສົກລະດັບປະເທດ. ແມ່ນ. ແລ້ວກະວຽກເສີມເນາະ ວຽກເສີມກໍເປັນຮັບຈ້າງທົ່ວໄປ ຜູ້ໃດຈ້າງໄປເປັນພິທີກອນກໍໄປເນາະ. ໂດຍເນາະ ກໍຖືວ່າຝາກຕິດຕາມຜົນງານອ້າຍເພິ່ນແດ່ ເຈົ້າ ເລື້ອຍໆ ຕາມເວທີຫຍັງຈັ່ງຊີ້ເນາະ. ໂດຍ ເວທີດັງໆ ເຮົາກໍຊິເຫັນເພິ່ນເລື້ອຍໆ. ແມ່ນເນາະ. ແລ້ວສຸດທ້າຍຕ້ອງຂໍຂອບໃຈອ້າຍທີ່ວ່າມາຮ່ວມລາຍການຂອງເຮົາເນາະ. ຂອບໃຈເຊັ່ນກັນ ແຕ່ເຮົາກໍມີນີ້ເລີຍ ກິບເຊັດຈາກຄິວພີ ຕົວນີ້ເປັນໄດ້ຫຼາຍກວ່ານ້ຳສະຫຼັດສຳລັບຄິວພີເນາະ ເອົາໄປເຮັດນ້ຳສະຫຼັດ ນ້ຳຊອດອີ່ຫຍັງກໍໄດ້. ນີ້ມອບໃຫ້ອ້າຍຕຸ້ຍເລີຍ. ຂອບໃຈຫຼາຍ ໆ. ມາຮອດນີ້ເວລາຂອງພວກເຮົາກໍໃກ້ຈະໝົດລົງແລ້ວ. ກ່ອນຈາກລາກັນໄປຕ້ອງຂໍຂອບໃຈຄິວພີ ເປັນໄດ້ຫຼາຍກວ່ານ້ຳສະຫຼັດອີ່ຫຼີ ບໍ່ວ່າຈະເປັນທັງນ້ຳຈິ້ມ ນ້ຳຊອດ ແລະ ນ້ຳສະຫຼັດໃນຂວດດຽວ. ແລະ ຕ້ອງຂໍຂອບໃຈ CSC ເຊິ່ງເປັນສູນລວມເຄື່ອງໃຊ້ ບໍ່ວ່າຈະເປັນທາງສຸຂະພັນບໍ່ ຫຼືວ່າຈະເປັນທາງເຄື່ອງໃຊ້ ກໍຕ້ອງຮ້ອງວ່າຄົວເຮືອນເນາະ ຄົບເຊັດກັນເລີຍ. ຂອບໃຈດາຕາຄົມ ບໍລິສັດ ICT ຂອງເມືອງລາວເຮົາທີ່ ໂດຍ ຖືວ່າເປັນແນວໜ້າຜູ້ໜຶ່ງເນາະ. ແລ້ວກໍຂໍຂອບໃຈບາຊາບີ ຕະຫຼາດຄົນລາວທຸກໆຄົນເນາະ. ຖ້າວ່າມີຫຍັງກໍເຂົ້າໄປຊົມໃຊ້ຊື້ໄດ້ເລີຍຢູ່ໃນຫັ້ນ. ເຈົ້າ ຕ້ອງຂໍຂອບໃຈທ່ານຜູ້ຊົມທີ່ວ່າໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ. ພົບກັນໃໝ່ໃນ EP ໜ້າ ວ່າຈະມີແຂກຮັບເຊີນທ່ານໃດ ແລະ ຈະມີເມນູຫຍັງ ຖ້າຕິດຕາມກັນໄດ້ໃນອາທິດໜ້າ. ສຳລັບມື້ນີ້ລາກັນໄປກ່ອນ. ສະບາຍດີ. ສະບາຍດີ. ສະບາຍ.